ສຽງແຄນລາຍວນຊານຈາກພໍ່ເຖົ້າເຂັນອ່ອນ ເດີນທາງມາແຕ່ວຽງບໍ່ໄດ້ ມາເປົ່າແຄນລາຍວນຊານໃຫ້ທຸກຄົນຟັງນີ້. ຂອບໃຈເດີທຸກຄົນເດີທີ່ກົດເຂົ້າມາເບິ່ງລາຍວນຊານນີ້ເດີ. ບາຍບາຍ.